ສະບາຍດີ ມື້ນີ້ມາວັງວຽງອີກແລ້ວ ພາມາຊົມວິວບັນຍາກາດຍາມແລງຍາມເຊົ້າ ງາມອີ່ຫຼີ ຟ້າຫຼັງຝົນຍ່ອມສວຍງາມສະເໝີ. ທີ່ນີ້ກໍແມ່ນເຮົາພັກຢູ່ໂຮງແຮມ ໂຮງແຮມສຸກທະວີ ຄືນໜຶ່ງ 750,000 ກີບເດີ. ຖາມວ່າແພງບໍ່ ກໍແພງ. ພາຍໃນໂຮງແຮມເພິ່ນຈະມີອາຫານເຊົ້າ ມີສະວ່າຍນ້ຳ ເກີນຄຸ້ມ. ພວກເຮົາກໍໄປນຳກັນສີ່ຄົນ ເດັກນ້ອຍສອງ ຜູ້ໃຫຍ່ສອງ. ຫຼັງຈາກກິນເຂົ້າເຊົ້າແລ້ວກໍໄດ້ພາກັນໄປກູລະກູນ ທຳມະຊາດສວຍງາມອີ່ຫຼີ. ໄປ ຂີ່ລົດໄປແລ້ວກໍຖ່າຍຮູບໄປນຳ ຊົມວິວໄປນຳ ໂອ້ຍ ສຸດເກີນຄຸ້ມ. ຫຼັງຈາກຮອດກູລະກູນແລ້ວກໍພາກັນໄປລອຍນ້ຳ ໂອ້ຍ ແມ່ນ້ຳຫັ້ນ ນ້ຳຫັ້ນງາມອີ່ຫຼີ ໃສ ໃສ ຊິເປັນນ້ຳສີຟ້າ ເຫັນປາລອຍ. ຄ່າເຂົ້າກູລະກູນກໍຖືກ ຜູ້ໜຶ່ງ 10,000 ກີບເດີ. ມີຮ້ານອາຫານຫຍັງຢູ່ໃນຫັ້ນ ອາຫານກໍເຍືອງໜຶ່ງລະ 40-50 ພັນກີບ ກໍບໍ່ແພງດອກ. ທັງກິນແລ້ວກໍທັງຫຼິ້ນທັງລອຍນ້ຳ. ມື້ນີ້ກໍແດດ ແດດແທ້ແດດ. ກໍມີແຂກທ່ອງທ່ຽວຫຼາຍຢູ່ເດ້ ແຂກພວກເກົາຫຼີບໍ ຝຣັ່ງບໍ ເຂົາເຈົ້າກໍໄປລອຍນ້ຳຕາກແດດກັນ. ຫຼັງຈາກກິນເຂົ້າແລ້ວກໍພາກັນມາລອຍນ້ຳ ລອຍນ້ຳອາບນ້ຳ. ປີ້ເຂົ້າໄປຫັ້ນມັນຈະແມ່ນໄດ້ກົງເບັງຟຣີ ເສື້ອຊູຊີບຟຣີ ແລ້ວກໍໂດດສະລິງຟຣີ ໄດ້ຫຼິ້ນນ້ຳຟຣີຫັ້ນນະ. ເຮົາຈະບໍ່ໄດ້ເສຍຄ່າຫຼິ້ນນ້ຳອີກ ມີແຕ່ເສຍຄ່າຊື້ອາຫານ ແລ້ວກັບນ້ຳດື່ມ. ເບິ່ງໝູ່ປາເພິ່ນກໍລອຍມາຫຼິ້ນນຳ ໂອ້ຍ ສະອອນ ສະອອນຄັກ ງາມອີ່ຫຼີ. ໄປກໍສົດຊື່ນຫົວໃຈເດ້ ອາກາດສົດໆ ເຢັນໆ ແຕ່ວ່າກໍແດດຮ້ອນໆ ນ້ຳກໍເຢັນໆ. ກັບມາເຮົາກໍໄດ້ມາກິນເຂົ້າຢູ່ຮ້ານອໍໂຣຣາສະເຕັກ. ອັນນີ້ກໍແມ່ນເຮົາຈະໄປນັ່ງແຄມນ້ຳຊອງອີກທິບ ແລ້ວກໍຫຼັງຈາກນັ້ນແລ້ວກໍໄປກິນໂລຕີແຊບຢູ່ຕະຫຼາດກາງຄືນວັງວຽງເດີ. ແຊບອີ່ຫຼີ ຄັກໆຫຼາຍ ຄັກຫຼາຍ. ແມ່ຄ້າກໍໃຈດີໃຈດີ ເຮັດໂລຕີໃຫ້ກໍແຊບໆ. ມັນຊິມີຫຼາຍໜ້າເດີ ໂລຕີໂຕນີ້ຈະເປັນ 35,000 ກີບ ຫາ 40,000 ກີບ. ທິບທ່ຽວເທື່ອນີ້ແມ່ນສອງມື້ຄືນໜຶ່ງ ເຮົາໄປນອນໂຮງແຮມຄືນໜຶ່ງ ແລ້ວເຮົາກໍຕື່ນມາແລ້ວເຮົາກໍໄປຫຼິ້ນ ແລ້ວເຮົາກໍກັບວຽງຈັນເລີຍ.